ລ້າງອີກພີ່ນ້ອງ ມັນສະອາດພີ່ນ້ອງ. ໃສ່ໄປລະ ວ່າລະລະ. ອາ ຄືເລືອກໄຂ່ໃຫ້ເນາະ ເລືອກປ້າກໍໄດ້. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ກໍພົບພໍ້ກັບຊ່ອງບ່າວຄອນສະຫວັດ ໄຊບັນຍາອີກແລ້ວພີ່ນ້ອງ. ກໍຍັງຢູ່ໄຮ່ນາຄືເກົ່າ ຢູ່ໄຮ່ຄືເກົ່າເນາະ ອອກເສຍຫຍ້າມື້ທີສາມຄືເກົ່າພີ່ນ້ອງ. ມື້ທີສາມແລ້ວ ບ່າວຄອນເສຍຫຍ້າ ຫຍ້າໄຮ່ພີ່ນ້ອງ ຍັງບໍ່ແລ້ວນະພີ່ນ້ອງເນາະ ເພາະວ່າຍັງຫຼາຍນະພີ່ນ້ອງ ຍັງເຄິ່ງໜຶ່ງພີ່ນ້ອງ. ຕອນນີ້ກໍບ່າວຄອນກຳລັງຊິເຮັດກິນພີ່ນ້ອງ ເຮັດປົ່ນປາພີ່ນ້ອງເນາະ ເຮັດແຈ່ວປາພີ່ນ້ອງ. ປາສີລະນອງພີ່ນ້ອງເນາະ ບ່າວຄອນຊິໃສ່ຖ້ວຍຕຳນະພີ່ນ້ອງ ກະກິນກັບມະເຂືອພີ່ນ້ອງເນາະ ກິນກັບມະເຂືອພີ່ນ້ອງ ມະເຂືອກອບພີ່ນ້ອງເນາະ. ບັນຍາກາດຢູ່ທຳມະຊາດພີ່ນ້ອງ ຢູ່ໄຮ່ພີ່ນ້ອງເນາະ ຢູ່ໄຮ່ ທີມງານກໍສອງຄົນກັບເມຍຄືເກົ່າພີ່ນ້ອງ. ຕຳແຈ່ວປາພີ່ນ້ອງ ບໍ່ມີຫຍັງກິນແລ້ວພີ່ນ້ອງເນາະ. ບໍ່ມີອາຫານເນາະ ເພາະວ່າບ່າວຄອນໄປໃສ່ໝ້ອງວາດເຊີນນີ້ພີ່ນ້ອງ ພໍໄດ້ກິນຢູ່ພີ່ນ້ອງ. ອັນນີ້ກໍບ່າວຄອນຊິຕຳແຈ່ວພີ່ນ້ອງ ກິນກັບມະເຂືອພີ່ນ້ອງເນາະ. ນີ້ກໍປູກໝາກເຜັດທາພີ່ນ້ອງ ປູກໝາກເຜັດທາໄວ້ກິນມື້ໜ້າພີ່ນ້ອງ ຄືມັນເປັນ. ມາ ຕອນນີ້ກໍບ່າວຄອນຊິຕຳພີ່ນ້ອງເນາະ ລ້າງສາກສາກ່ອນ ເພາະວ່າສາກທຳມະຊາດພີ່ນ້ອງ ຕັດເອົາໄມ້ໄລ່ພີ່ນ້ອງເນາະ. ບັນຍາກາດຢູ່ໄຮ່ພີ່ນ້ອງ. ບໍ່ມີແນວກິນພີ່ນ້ອງເອີຍ. ໃສ່ແຈ່ວພີ່ນ້ອງ ໃສ່ໝາກເຜັດ. ແລ້ວແປ້ງນົວພີ່ນ້ອງ ແປ້ງນົວ. ເກືອ ໃສ່ເກືອ ເອີ ໃສ່ຈຸໄດ້ບໍ່ຕະໜ້ອຍ ສຽນ. ເອີ ນີ້ລ້າງອີກພີ່ນ້ອງ ມັນສະອາດພີ່ນ້ອງ. ຄືກັນກັບເມື່ອກີ້ເດີ ໂຣຫາຍຕັງໂຈມັນເດີ. ມັນຕະກາເປັນໄງ? Sweet ya mui mui ke. ຢູ່ແບບທຳມະຊາດ ກິນແບບທຳມະຊາດພີ່ນ້ອງ. ກິນກັບມະເຂືອພີ່ນ້ອງ ເຂົ້າກັນເລີຍພີ່ນ້ອງເນາະ ແຊບພີ່ນ້ອງ. ອາຫານບ້ານນາບ້ານໄຮ່ພີ່ນ້ອງ ກໍຄືອາຫານໃນເມືອງເນາະ. ອົດເອົາ ບາງມື້ກໍມີອາຫານ ບາງມື້ກໍບໍ່ມີອາຫານພີ່ນ້ອງ. ຕ້ອງມີຫຍັງກິນກັບມະເຂືອຈັກໜ້ອຍພີ່ນ້ອງເນາະ. ນີ້ ກິນກັບມະເຂືອພີ່ນ້ອງ. ແລ້ວກໍໃສ່ນ້ຳໜ້ອຍໜຶ່ງນະພີ່ນ້ອງເນາະ. ທຸກຄົນກິນເຂົ້ານຳກັນພີ່ນ້ອງ ກິນເຂົ້ານຳກັນພີ່ນ້ອງເດີ. ບັນຍາກາດຕອນເຊົ້າພີ່ນ້ອງ ຢູ່ໄຮ່ພີ່ນ້ອງ. ນີ້ພີ່ນ້ອງ ນີ້ເມຍກຳລັງປູກຫົວສີໄຄພີ່ນ້ອງ ປູກໄວ້ກິນພີ່ນ້ອງເນາະ ໃຫ້ມັນເປັນມື້ໜ້າກິນ. ນີ້ອາຫານກໍປະມານນີ້ພີ່ນ້ອງ ສອງຢ່າງ ປົ່ນປາ ແຈ່ວປາ ແລ້ວກໍໝາກເຜັດພີ່ນ້ອງ ແຈ່ວໝາກເຜັດ ແລ້ວກໍມີມະເຂືອພີ່ນ້ອງເນາະ. ພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ຕອນນີ້ກໍຂໍທີ່ຈະເຈົ້າທີ່ເຈົ້າທານກ່ອນນະ ໃຫ້ກິນນຳກັນພີ່ນ້ອງເນາະ. ນອນສະຫວັດດີມີແຮງ ຢ່າລືມເດີ ສ່ວນ ທຸກຄົນ ກິນເຂົ້ານຳກັນພີ່ນ້ອງ. ມະເຂືອພີ່ນ້ອງ ມະເຂືອເກັບຈາກເຊ ສວນເຊວານນີ້ເນາະ ຄອນລົງໄປເອົາວານນີ້ ເພາະວ່າຝົນຕົກວານນີ້ ບ່າວຄອນບໍ່ຖ່າຍຄລິບພີ່ນ້ອງ ຕອນໄປເອົາມະເຂືອມາເກັບພີ່ນ້ອງ. ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນທີ່ທຳມາຫາກິນ ຄອຍຄ່ຳລົງແລງ ນັ່ງແຍງນົກກາ ບໍ່ມີດອກນາ ສາວໃດຈະສົນ ຄົນບໍ່ມີປະລິນຍາ ນຸ່ງຜ້າແພ ຜ້າຂະມ້າ ບໍ່ໄດ້ຫຼູຫຼາເໝືອນຄົນເມືອງໃຫຍ່. ໂທລະສັບກໍໃຊ້ລຸ້ນ 030 99 ຢ່າງຮຸ່ນ ແຕ່ເຮົາກໍແຊ ຕອນນີ້ຫຼັງຈາກກິນເຂົ້າແລ້ວ ບ່າວຄອນກໍອອກເສຍຫຍ້າຄືເກົ່າພີ່ນ້ອງເນາະ. ຮອດເວລາແລ້ວ ເວລາກໍປະມານ 7 ໂມງພີ່ນ້ອງ 7 ໂມງເຄິ່ງປະມານນັ້ນແຫຼະພີ່ນ້ອງ. ຕອນນີ້ກໍອອກເສຍຫຍ້າຄືເກົ່າພີ່ນ້ອງ ເສຍຢູ່ລຸ່ມພຸ້ນພີ່ນ້ອງເນາະ. ນີ້ປູກຜັກຄູໄວ້ພີ່ນ້ອງເນາະ. ອັນນີ້ຈະເປັນຜັກຄູພີ່ນ້ອງ ເອົາໄວ້ກິນພີ່ນ້ອງ ຖືວ່າງາມຫຼາຍພີ່ນ້ອງ. ເພາະວ່າສຽງຊິດັງລົບກວນໜ້ອຍໜຶ່ງ ເພາະວ່າຢູ່ແຄມຫ້ວຍນະພີ່ນ້ອງ. ຮະ ມາພີ່ນ້ອງ ມາເສຍຫຍ້ານຳກັນ.